ສາມເຮົາກໍໄດ້ບຸນນຳເພິ່ນແລ້ວນີ້ເນາະ. ໂດຍ ໂດຍ ຖືວ່າມື້ນີ້ກໍບຸນຮອດຍອດເຖິງພີ່ນ້ອງ ທີ່ວ່າໄດ້ມາຮ່ວມນຳເພິ່ນເນາະ ຢູ່ບ້ານໜອງນ້ອຍເດີພີ່ນ້ອງເດີເນາະ ໄປພຸ້ນເນາະ ປ່າ ໂດຍ ສາທຸນຳເດີເນາະພີ່ນ້ອງເນາະ. ໂອ້ ເພິ່ນແຫ່ມາແລ້ວພີ່ນ້ອງເອີຍ. ເນາະ ມາເບິ່ງກັນເບິ່ງເດີ ໂດຍ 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 ແຫ່ມາແລ້ວພີ່ນ້ອງເອີຍ. ເຈົ້າ ດຽວ ຜູ້ຄົນຫຼາຍດີເດ້ພີ່ນ້ອງເອີຍເນາະ. ມາຫານ້ອງເພິ່ນແລ້ວກໍເລີຍມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງກັນເລີຍເນາະ. ໂອ້ຍ ດຽວໆໆ ມັນເປັນຫຍັງໃໝ່ນັ້ນນະ? ໂອ້ຍ ໂອ້ຍ ຈະພຽດຫຍັງມັນໃໝ່ນະ? ເອົາອີກ ເອົາອີກ ໃຫ້ມັນຄົບສາມ. ເຮັດ ເຮັດ ເຈົ້າຕ້ອງເຮັດແບບນ້ອຍໆນີ້ເລີຍ. ບໍ່ ເຮັດ ເຮັດ ດຽວ ເປັນຫຍັງກໍໄປລະດຽວນີ້ ເຮັດຫຍັງມັນ? ນ້ອງນ້ອຍເພິ່ນໄດ້ສັດເອງໄດ້ບໍ່ນີ້ນະ? ແມ່ນ ສັດເອງ. ປາ ເພິ່ນສັດເອງເພິ່ນເບິດເລີຍ. ເກັ່ງອີ່ຫຼີນີ້ເນາະ. ມືລ້ວນ ໆ ວ່າໄດ້ຊະ ຂ້ອຍກໍສັດເອງ ຂ້ອຍກໍ ຂ້ອຍໄດ້ຊະ ຂ້ອຍໄດ້ແຕ່ໄມ້ຂ້ອຍນະ. ເປັນຫຍັງກໍໄມ້ ຂ້ອຍຢາກຖາມໃຫ້ອານຸນກ່ອນຈັກໂຕ. ເອົາໄໝ ເອົາໄໝ ຍອມແຫຼະ ມັນຖືກ ມັນຖືກ. ໃຫ້ນ້ອຍສັດໃຫ້ໄປ. ຮະ ໃຫ້ນ້ອຍສັດໃຫ້ໄດ້ຊະ. ເອົາກາຕູນຄືກັນຂ້ອຍກະ. ເອົາ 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 ເອົາກາຕູນຄືກັນ ເອົາກາຕູນຕົວໜຶ່ງ. ໄມ້ຫຼາຍເກີນໄປ. ຮະ ເຈົ້າຄຽດໄມ້ຫຼາຍເກີນໄປ. ໃຫ້ນ້ອຍ ໃຫ້ນ້ອຍສັດໃຫ້ ເອົາ ເອົາ ແມ່ນແລ້ວນະ. ເອົາ ແກ້ມື ແກ້ມື ເອົາ. ເອົາ ພີ່ນ້ອງເອີຍເນາະ ແມ່ນຫຍັງເດ້ບາດນີ້? ໂດຍ ສະບາຍດີ. ເປັນຫຍັງຫັ້ນນະ? ຮະ ພໍ່ຕາ ເປັນຫຍັງຫັ້ນນະ? ໂອ້ຍ ຢາກຈະໄປຟ້ອນບໍ່? ຟ້ອນລຳວົງບໍ່? ໂອ້ ພີ່ນ້ອງເອີຍ ອັນນີ້ບຸນ ຢູ່ບຸນບ້ານນ້ອງນ້ອຍເດີພີ່ນ້ອງເດີເນາະ. ມາສົ່ງນ້ອງເພິ່ນແລ້ວກໍພາມາທ່ຽວງານເລີຍພີ່ນ້ອງເອີຍເນາະ. ພາພີ່ພານ້ອງ ໂດຍ ໂອ້ໂທ້ ເນາະ ບຸນບ້ານເພິ່ນກໍຖືວ່າຄຶກຄື້ນດີພີ່ນ້ອງເອີຍເນາະ ອົບອຸ່ນດີເດີພີ່ນ້ອງເດີ. ບ່າວຕ້າບໍ່? ໂດຍ ໂດຍ ໂອ້ ບ່າວວຽດ. ຮະ? ບ່າວວຽດບໍ່? ໃຫ້ບ່າວວຽດໄດ້ຊະ ຢູ່ລົດ. ໄປ ໄປ ໄປ. ເຊັດບ່າວຕ້າບາດນີ້ເນາະ ງານເຂົ້າແທ້ໆບາດນີ້. ບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍແທ້ໃຊ່ມື້ນີ້ ບໍ່ໄດ້ເມື່ອຍແທ້ໆ. ປ້າ ເບິ່ງ ລໍເບິ່ງກ່ອນພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ອໍ ລູກສອກລູກຊີ້ນກໍມີເດ້ ວ່າຊິດີ. ມີສຽງເພງນຳພີ່ນ້ອງເອີຍເນາະ. ທ່ຽວງານບຸນບ້ານນ້ອງນ້ອຍເດີພີ່ນ້ອງເດີ. ປີ້ງ ອໍ ຢູ່ໃນພີ້ເນາະ ປີ້ງຍ່າງກໍມີເນາະ ປີ້ງກົງປີ້ງໄກ່ກໍມີພີ່ນ້ອງເອີຍ. ເນາະ ນ້ຳປຸງນ້ຳປັ່ນກໍມີ. ອໍ ໂທ້ ແມ່ເດ້ ງານເຂົ້າແລ້ວ ແມ່ເດ້ ພີ່ນ້ອງເອີຍເນາະ. ເນາະ ມາໃນພວກມາພໍ້ກັນພີ່ນ້ອງເຮົາ ຄົນປະເພນີບ້ານເຮົາວ່າຊັ້ນເນາະ. ໄປແລ້ວ ໄປແລ້ວ. ໂອ້ຍ ຄືວ່າທາງນັ້ນທີ່ນັ້ນ ເນາະ ໄປກ່ອນບໍ່? ເຈົ້າ ກຳລັງມ່ວນ ກຳລັງມ່ວນເນາະ. ເນາະ ພາໄປເບິ່ງໃນບ້ານເຮົານີ້ ໃຫ້ນ້ອງເພິ່ນພາໄປ ແຕ່ວ່າທາງນັ້ນ ເອົາພີ່ນ້ອງເນາະ ກັບ ອອກມາທາງນີ້ຄືເກົ່າເນາະ. ກີ້ນີ້ມັນຖ່າຍຄລິບບໍ່ໄດ້ເນາະ ສຽງຕູ້ພີ່ນ້ອງເອີຍ. ໄປຟ້ອນລຳວົງ ດີເພິ່ນບໍ່ຫ້າມຂ້ອຍເຂົ້າໄປ. ເພິ່ນຮູ້ຈັກເຈົ້າ. ຮະ? ເພິ່ນຮູ້ຈັກເຈົ້າ ເພິ່ນກໍເລີຍດຶງເຈົ້າໄປ. ບັດນີ້ກໍມີແຕ່ຖ້າເບິ່ງອັນເພິ່ນແຫ່ຜ້າປ່າມາເນາະ ເພາະວ່າເຮົາເຂົ້າມາກີ້ນີ້ ເພິ່ນກໍກຳລັງເຂົ້າມາພີ່ນ້ອງເອີຍເນາະ. ທາງຊາວບ້ານເພິ່ນກໍກຳລັງລໍຕ້ອນຮັບຢູ່ເນາະ. ກໍເປັນຕາມ່ວນຢູ່ເດ້ນ້ອງໃໝ່ເນາະ. ແມ່ນ ມັນກໍງານໃຫຍ່ເຕີບ. ທຸກປີກໍບໍ່ໄດ້ມີບໍ່ແບບນີ້? ບໍ່ມີເນາະ. ໂອ້ ທຸກປີກໍບໍ່ໄດ້ມີແບບນີ້. ຮະ? ແມ່ນບໍ່? ເພິ່ນຍ່າງເຂົ້າມາບໍ່ຈ້ະ? ຍາດໂຍມ ຫຼືວ່າ ກໍຕ້ອງມີ ມີອີ່ຫຼີນະ. ຄັ້ງແລກບໍ່ນ້ອງ ທີ່ວ່າມີແບບນີ້ນະ? ແມ່ນ ຄັ້ງແລກ. ໂອ້ ຄັ້ງແລກເລີຍ. ໂອ້ ໂດຍ ໂດຍ. ແມ່ນ ອັນນີ້ບໍ່ໄດ້ໃຫ້ເດ້. ເດີ ຜູ້ໃດທີ່ວ່າມີໂອກາດນຳເວລາໄປຄ້າຊອກຂາຍນາ. ຫຍັງນະ? ຮະ? ສະບາຍດີເດີ. ໂດຍ. ປີໃໝ່ບໍ່? ປີໃໝ່ແລ້ວເນາະ. ໂອ້ ເພິ່ນມາແລ້ວ ມາແລ້ວ ຖ້າເບິ່ງ ຖ້າເບິ່ງ. ເພິ່ນກຳລັງມາແລ້ວ. ມາແລ້ວ ມາແລ້ວ. ຄ່ອຍມາສອງສາມມື້ແລ້ວ ຮະ ແຕ່ມື້ນີ້ກໍກຳລັງ ໂອ້ ມາແລ້ວ ມາແລ້ວ. ກຳລັງມາແລ້ວ. ເຈົ້າ ກະຂໍສຳລັບບໍ່ມີຫຍັງ ກະຂໍຍົກມືສາທຸ. ພໍດີມາລັກຜ້າປ່າພີ່ນ້ອງເນາະ ມາຈາກນະຄອນຫຼວງວຽງຈັນ. ໃນທ່ານສັງຂານ ຫຼືວ່າສັນທະວະບ້ານເຮົາເນາະ ບ້ານນາແພກເນາະ. ຕ້ອງສາທຸນຳເພິ່ນບໍ່? ສາທຸ ສາທຸ ຊິບໍ່? ຮະ? ສາທຸ ຊິບໍ່? ເອີ ເອົາ ເພິ່ນແຫ່ມາເນາະ ສາທຸແລ້ວວ່າ. ດ້ວຍພະລັງຈິດພະລັງໃຈສັດທາຂອງບັນດາຍາດໂຍມ ຊາວພຸດທະບໍລິສັດທັງຫຼາຍບ້ານເຮົາ ຈັ່ງໃດກໍຖືວ່າຄວາມຮັກຄວາມແພງເນາະ ຄິດຮອດໃຫຍ່ເບົາ. ຕອນນີ້ເພິ່ນແຫ່ຜ້າປ່າມາແລ້ວພີ່ນ້ອງເອີຍເນາະ. ໂອ້ ຄັ້ງແລກທີ່ບໍ່ໃສເຄີຍເຫັນນີ້ ບໍ່ເຄີຍເຫັນຈັກເທື່ອໃດ. ເອີ ໄດ້ຍິນຢູ່ວ່າເພິ່ນວ່າເຮັດຜ້າປ່າ ວ່າແຕ່ວ່າບໍ່ເຄີຍເຫັນຊີ້ນະ. ເປັນຄັ້ງແລກທີ່ວ່າ ພີ່ນ້ອງເອີຍເນາະ. ໂຕ ສາທຸນຳເດີເນາະພີ່ນ້ອງເນາະ. ໂອ້ ເພິ່ນແຫ່ມາແລ້ວພີ່ນ້ອງເອີຍ. ມາຫາເພິ່ນກັນເພິ່ນນະ. ໂດຍ ໂດຍ ໂດຍ. ແຫ່ມາແລ້ວພີ່ນ້ອງເອີຍ. ເຈົ້າ ດຽວ ຜູ້ຄົນຫຼາຍດີເດ້ພີ່ນ້ອງເອີຍເນາະ. ແຫ່ເຂົ້າໄປແລ້ວພີ່ນ້ອງເອີຍ. ອໍ ຫຼາຍ ຫຼາຍ ຫຼາຍເນາະ. ໂອ້ ຫຼາຍ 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 ພີ່ນ້ອງເອີຍເນາະ. ມືດຄືກ້ອງຂ້ອຍຄືຕອນຄືນນີ້ ກໍບໍ່ແມ່ນຕອນຄືນພຸ້ນແຫຼະເນາະ. ຄືນໄດ້ຕອນນີ້ກໍໄດ້. ສຸມັງຄະລັງ ສຸບະປະຕັງ ສຸສິຕັງ ສຸຂັງ ໂຫຕຸ ໂອ້ ໂອ້ ຍັງມີມາອີກຢູ່ນະເນາະ. ແລ້ວໄປຍ່າງອອກໄປເພິ່ນແລ້ວບັດນີ້ ຍ່າງອອກວັດໄດ້ບັດນີ້ເນາະ. ຖ້າເບິ່ງເພິ່ນກໍໄປຍັງບໍ່ຕາ ອອກຂີ້ຕຸ່ມ ອອກຕຸ່ມກ່ອນ. ແລ່ນມາກໍຂີ້ຕຸ່ມນະ. ຮະ? ເຈົ້າເພິ່ນນີ້ນະ. ໄປ ໄປຈ້ະ. ໂອ້ຍ ນ້ອງນ້ອຍ ໂອ້ຍ ຊິຮອດແລ້ວ. ໄປຈ້ະນ້ອງ ໄປ. ພີ່ນ້ອງເອີຍ ແລ້ວຂອງຕຸ່ມທາງນັ້ນເນາະ. ເອີ ຖືວ່າບັນຍາກາດກໍມ່ວນຢູ່ໄດ໋ພີ່ນ້ອງເອີຍເນາະ. ໂດຍ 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 ສາທຸ. ແຫ່ເພິ່ນກ່ອນພີ່ນ້ອງເອີຍ ບ້ານນ້ອງນ້ອຍເນາະ ນ້ຳພ້າວ. ຖ້າມຸມສູງໆ ມາຖ່າຍ ມັນຈະເຫັນເບິດເດ້. ເອົາແຫ່ເພິ່ນກ່ອນເດີພີ່ນ້ອງເດີ. ເບິ່ງບັນຍາກາດນຳກັນເນາະ. ເປັນຄັ້ງແລກ ຄັ້ງແລກເນາະ. ອານິສົງສະເຫວີຍຜ້າພັນແອວຕັ້ງແຕ່ກ່ອນ ໃຫ້ແກ່ປັດເຈກະພະພຸດທະເຈົ້າປາງນັ້ນຊົງໄປ. ຂໍໃຫ້ພວກທ່ານໄດ້ສະເຫວີຍດັ່ງເດີມ. ເຈົ້າວ່າຈະດີນະ ເຈົ້າໄປກັບເຈົ້າລະ ເພິ່ງອອກມາ. ຮະ? ເພິ່ງອອກມາເລີຍ. ເອົາແມ່ນບໍ່? ເອີ ເຈົ້າຂ້ອຍບໍ່ຕ່າງກັນເນາະ. ເພິ່ນກຳລັງແຫ່ເດີພີ່ນ້ອງເດີ. ໂອ້ ຖືວ່າເພິ່ນຊິເທພື້ນອັນນີ້ເດ້ເນາະ. ໂອ້ ມ່ວນຢູ່ໄດ໋ພີ່ນ້ອງເອີຍເນາະ. ເ ຄັກໆໆ ໂອ້ ຖືວ່າຢູ່ໃນພີ້ເນາະ ວັດໃຫຍ່ເຕີບ ສາມຮອບບໍ່? ວັດກຸ້ມບັດນີ້ເນາະ ເຮີ້ຍ ນ້ອງນ້ອຍ ເຮັດໄດ້ນ້ອງນ້ອຍ ມ່ວນບໍ່ ມ່ວນບໍ່? ຈັບຄືເພິ່ນຍ່າງນີ້ບໍ່ທັນໄດ້ເນາະ. ໂອ້ ຄົນຫຼາຍເດີພີ່ນ້ອງເອີຍເນາະ ບັນຍາກາດເນາະ ຢູ່ປະມານນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ໂອ້ ລົດເພິ່ນມາແລ້ວເນາະ ລົດເພິ່ນເຂົ້າມາແລ້ວເດີ ໂອ້ໂຕ ເປັນແຖວເລີຍນີ້ເນາະ. ແປດຄັນບໍ່? ຮະ? ລົດນີ້ຄືວ່າແປດ ແປດຄັນບໍ່? ໂດຍ ໂດຍ ສະບາຍດີເດີ. ພີ່ນ້ອງເອີຍ ໂອ້ ຮອບທີສອງກ່ອນ. ຮະ? ໃຫ້ຮອດສາມຮອບແລ້ວເປັນຫຍັງ? ສາມຮອບນຳເພິ່ນໂລດແລ້ວເນາະ ໃຫ້ມັນຄົບສາມເດ້ເບາະ. ເບິ່ງບັນຍາກາດນຳກັນໄປ ບັນຍາກາດນຳກັນໄປເດີພີ່ນ້ອງເດີເນາະ ໂດຍ ໂດຍ. ເອົາໄວ້ທຳບຸນນຳກັນເດີ. ໂອ້ ໂດຍ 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 ປ້າຕາ ມາພີ້ກ່ອນ. ເອົາ ພີ່ນ້ອງເອີຍເນາະ ດຽວໃສ່ກ່ອນ. ຄຳ ເກີນມາຫຼາຍມາກລ້ຳສະເຫວີຍໂຜດຂອງທິບ ເປັນພະຍາຄອງເມືອງກະເລື່ອງບິນດາຂວາງ ພັນຍັດຕາເຈົ້າກະທຳຕານປາງກ່ອນ. ພີ່ນ້ອງເນາະ ບັນຍາກາດນຳກັນໄປເດີພີ່ນ້ອງເດີເນາະ. ເອີຍ ໂອ້ຍ ເນາະ. ຖືວ່າຄົນຫຼາຍເດີພີ່ນ້ອງເດີ ບັນຍາກາດກໍຄົນຫຼາຍພໍສົມຄວນເນາະ. ກໍໄດ້ສອງຮອບເດີພີ່ນ້ອງເອີຍ ສອງຮອບແລ້ວ ບໍ່ເຫັນແລ້ວທາງເຂົາບໍ່ຊິດບໍ່ຕ້າເນາະ. ບັນຍາກາດກໍປະມານນີ້ພີ່ນ້ອງເອີຍ. ວ່າປ້ານີ້ກໍຄັ້ງແລກທີ່ວ່າໄດ້ມາຢູ່ໃນບັນຍາກາດນຳເພິ່ນເນາະ ເພື່ອບຸນຮອດຍອດເຖິງພີ່ນ້ອງເອີຍ ຈະໄດ້ມາຮ່ວມນຳເພິ່ນເນາະ. ບໍ່ໄດ້ຮູ້ໄດ້ມື້ນີ້ພີ່ນ້ອງເອີຍ ວ່າຊິໄດ້ຖ່າຍບັນຍາກາດແບບນີ້ໃຫ້ພີ່ນ້ອງເບິ່ງຫັ້ນນະ ເພາະວ່າຕັ້ງໃຈມາກະມາຫານ້ອງເພິ່ນ ແລ້ວກະກໍເລີຍມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງກັນເລີຍເນາະ. ມານີ້ເດີພີ່ນ້ອງເດີ ເອົາໃຫ້ຄົບສາມຮອບກ່ອນພີ່ນ້ອງເອີຍ. ຢູ່ພຸ້ນກໍຊິຫຼາຍແດ່ເດີພີ່ນ້ອງເດີ. ຄົນຫຼາຍ ຫຼາຍ ຄົນຫຼາຍ. ທາງຮີດຄອງປະເພນີໂບຮານລາວກາໄວ້ ປະສົບເວັ້ນຢ່າລ່ວງເກີນ ໃຫ້ເຮົາເດີນຕາມຫ້ອງຂອງພຸດໂທອົງປະເສີດ ສຸລາເມເລີດລ້ຳ ສ້າງຄວນເຮົາ. ບັນຍາກາດກໍປະມານນີ້ເດີພີ່ນ້ອງເດີ. ປະມານນີ້ເນາະ. ເນາະ ໂຕ ດຽວວ່າຮອດຊ່ວງຄ່ຳເນາະ. ພໍ່ຕາຫາຍໄປໃສແຫຼະ? ພໍ່ຕາ ອໍ ໂອ້ ບ່າວຫວຽດ ຫອມປີ້ງກະປູ. ຮະ? ຫອມປີ້ງກະປູຫວາ ຄືເພິ່ນເວົ້າ ວ່າຢູ່ເດ້ ນ້ອງນ້ອຍ ນ້ອງນ້ອຍເວົ້າສູ່ຟັງຢູ່ເດ້ ນ້ອງນ້ອຍ ເພິ່ນຕຳບໍ່? ຫອມປີ້ງກະປູເດ້ນີ້. ເພິ່ນຕຳບໍ່? ຮະ? ເພິ່ນຕຳບໍ່ເນາະ ຄືແບບ ຈັ່ງວ່າເພິ່ນອາດຊິຂົ້ວເອົາ ຂົ້ວ ເພາະວ່າກະປູອັນຄອບຄົວລະ 20 ໂຕ 20 ໂຕ. ເມື່ອວານເມື່ອກ່ອນນີ້ແມ່ນ້ອງນ້ອຍລ້າງຢູ່ນະ. ໂອ້ ຂ້ອຍຖາມລາວເມື່ອກີ້ຢູ່ ລາວວ່າມາວັດ ໂອ້ຍ ຢ່າຈ້ອຍ ຂ້ອຍກໍໄດ້. ໂດຍ. ຄົນຫຼາຍ ຄົນຫຼາຍພີ່ນ້ອງເອີຍເນາະ. ຢູ່ ຖືວ່າເປັນຄັ້ງແລກເລີຍບໍ່ຈັກນີ້ເນາະ ຖືວ່າມີຜ້າປ່າ. ໂອ້ ນ້ອງນ້ອຍເພິ່ນກໍວ່າ ມີເມືອຕຳໝ້ຽງບາບຕື່ມ. ໂດຍ ໂອ້ຍ ເອົາຂຶ້ນເລີຍບໍ່ບາດນີ້? ໂອ້ ຄົບສາມຮອບແລ້ວບໍ່ນີ້? ຄົບແລ້ວ ຄົບແລ້ວ. ອໍ ຄົບສາມຮອບແລ້ວ. ກິນໄດ້ເນາະບາດນີ້ເນາະ. ແລ້ວໄດ້ ເຮົາບໍ່ໄດ້ຂຶ້ນໄດ້ເນາະ. ເມືອໄດ້ເຮົາບາດ. ຄົບສາມຮອບກໍໄດ້ບຸນນຳເພິ່ນແລ້ວນີ້ເນາະ. ໂດຍ ໂດຍ ຖືວ່າມື້ນີ້ກໍບຸນຮອດຍອດເຖິງ ພີ່ນ້ອງ ທີ່ວ່າໄດ້ມາຮ່ວມນຳເພິ່ນເນາະ ຢູ່ບ້ານນ້ອງນ້ອຍເດີ ພີ່ນ້ອງເດີເນາະ ໄປພຸ້ນ ປ່າ ໂດຍ ເນາະ ເອົາ ດິນບຸນມ່ວນໆເດີນ້ອງເດີ ມີແຕ່ສ່ຳນັ້ນແຫຼະ ທາງພວກອ້າຍກໍເດີນທາງກັບແລ້ວບາດນີ້ເນາະ ມີແຕ່ໃຫ້ນ້ອງເພິ່ນແລ້ວບາດນີ້ ທ່ຽວງານບາດນີ້ ໂດຍ ໄປ ໄປເນາະ ເຮົາເນາະ. ໄປເນາະ ຖືວ່າຫຼາຍເລີຍພີ່ນ້ອງເອີຍ ຄົນຫຼາຍ. ບໍ່ຕ້າໄປທາງໃດເດ້ເນາະ ຫາຍໂຕໄປທາງໃດເດ້ບໍ່ຕ້າ. ໂທ້ ບັນຍາກາດກໍປະມານນີ້ເດີພີ່ນ້ອງເອີຍເນາະ ຖືວ່າຄົບຮອບແລ້ວເນາະ. ບັນຍາກາດພາຍໃນວັດກໍປະມານນີ້ ທຸກຄົນກໍຖືວ່າຕ້ອນຮັບດີເນາະ. ໂທ້ ພີ່ນ້ອງເອີຍ ເບິ່ງບັນຍາກາດນຳກັນໄປ. ໂອ້ ລົດເພິ່ນກໍມາຫຼາຍຄັນເນາະ. ທາງເຮົາຊິ ຮະ ບໍ່ຕ້າເຫ່ຍບໍ່? ພໍເຮົາຊິອອກໄດ້ຢູ່ບໍ່ບາດນີ້? ຮະ ໂອ້ຍ ຢ້ານມັນບໍ່ລົມກັນນັ້ນແຫຼະເນາະ ລົດຫຼາຍຄັນໃດ໋. ໂດຍ ເນາະ ແລ້ວບາດນີ້ພີ່ນ້ອງເອີຍ ຮອດແລ້ວບາດນີ້ເນາະ. ໂອ້ ຫອມແທ້ນີ້. ປາໂທ້ ເຮັດໄປແລ້ວບາດນີ້ ເຮັດໄປແລ້ວບາດນີ້. ເຮີ້ຍ ໂອ້ ຄັກອີ່ຫຼີນີ້ເນາະ. ໂອ້ ເຮັດຫຍັງນະ? ສັກເອົາຫຍັງນີ້ນະ? ຮະ? ພີ່ນ້ອງເອີຍເນາະ ເບິ່ງ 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 ຂ້ອຍກໍຢາກໃຊ້ເບິ່ງເດ້ ຂ້ອຍກະ ຮະ ຮະ ຫຼັບຕາລຶກເດີ ຫຼັບຕາບໍ່? ຫຼັບຕາ ຫຼັບຕາ. ວ້າວ ອີກບໍ່? ໄປບັງເບິ່ງກ່ອນຈ້ະ. ມື່ນຕາກໍຍັງບໍ່ຖືກເລີຍ ຍັງໃຫ້ຫຼັບຕາຢູ່ເນາະນ້ອງນ້ອຍ. ເອົາ ຊັ້ນລອງເບິ່ງຈ້ະ ຄືແມ່ນເຊີຍນະ. ເອົາໃໝ່ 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 ເອົາໃໝ່ເລີຍ. ໄດ້ໜຶ່ງເນາະ. ບໍ່ຫຼັບຕາໄດ້ບາດນີ້ ບໍ່ຫຼັບເລີຍ ບໍ່ແລ້ວ. ເອົາລຽງກັນບໍ່? ໂອ້ຍ ຄືແມ່ນແທ້ນີ້ບໍ່? ສອງ ສອງ ສອງ. ຫັນຫຼັງນີ້. ດຽວໆໆໆ ມັນເປັນຫຍັງໃໝ່ນັ້ນນະ? ໂອ້ຍ ໂອ້ຍ ເຈົ້າຄຽດຫຍັງມັນໃໝ່ນະ? ເອົ້າ ເຈົ້າຜິດຫຍັງກັນກັບມັນ? ຈັກແລ້ວເນາະ. ບໍ່ ຖ້າຢາກຮູ້ວ່າຊິສັດເທົ່າໃດນະ ເລືອກມາໃສ່ກຳມືໂລດ. ເຮົາສັດເບິດເທົ່າໃດ. ເອົາ ໃຫ້ຈັກບາດວະ? ໄດ້ສາມບໍ່ຂອງຂ້ອຍ? ຈັກເທື່ອໄດ້ກິນນີ້? ສາມເນາະ ໄດ້ສາມເນາະ. ບາດເທົ່າໃດກໍນີ້? ບາດ 10 ບາດ 10 ບໍ່? ໃຫ້ໄດ້ 30 ເນາະ. ຖ້າວ່າບາດ 5 ໄດ້ຂວດໜຶ່ງ. ຖ້າບາດ 5 ເຮັດລະ ຊັກໄດ້ໄໝລະ? ເອົາ ເຮັດເລີຍ ວິສາໂລດ. ເອົາ ເອົາດີບໍ່ເສຍ ເອົາດີ. ໃຫ້ໄວ້ ໃຫ້ໄວ້ ຄືຫຼັງຄາ ເອົາໃຫ້ມັນໃຫ້ຄົບເດ້ເຈົ້ານະ ໃຫ້ມັນຄົບ. ເອົ້າ ໃຫ້ລະບໍ່? ຕ້ອງເອົາອັນນັ້ນອອກກ່ອນ. ເອົາລະຄັບ ວັນນີ້ບ່າວແສນກໍຈະສູ້ໆ ເອົາແລ້ວ. ພໍ່ຕາ ພໍ່ຕາ ແລ້ວກໍຄືເກັ່ງບໍ່? ຮະ? ກົດດັນເກີນໄປວ່າຊັ້ນ. ບໍ່ແມ່ນ ມັນບໍ່ມີ ບໍ່ແມ່ນ. ເບິ່ງຢູ່ເດີ. ຮະ? ຮະ? ເອົາອີກຊະ. ໃຫ້ນ້ອຍ ໃຫ້ນ້ອຍໃຊ້ໄປດິ. ເອົາ ເອົາອີກ ເອົາອີກ ໃຫ້ມັນຄົບສາມ. ເຮັດ ເຮັດ ເຈົ້າຕ້ອງເຮັດແບບນ້ອຍໆນີ້ເລີຍ. ບໍ່ ດຽວ ເປັນຫຍັງກໍໄປແລ້ວດຽວນີ້ ຄຽດຫຍັງມັນ? ເປັນຫຍັງນີ້ ຢູ່ບໍ່? ຄົບແລ້ວບໍ່ ນ້ອງນ້ອຍ ຄົບແລ້ວບໍ່? ເຈົ້າເປັນຫຍັງກໍໄມ່ຫຼາຍບໍ່? ເອົາດີໆ ເອົາເລີຍ ບໍ່ຕ້ອງຊີ້ນ້ອງນ້ອຍວ່າເນາະ. ພໍແລ້ວ ພໍແລ້ວ. ເທົ່າໃດອະ? ຈັກບາດອະ? 50 ບໍ່? 80. ຮະ? ອັນນັ້ນໄດ້ 80. 50 ເດີ. ຮະ? ເທົ່າໃດກໍ 80 ບໍ່? 60 ບໍ່? ຄ່າໄດ້ສາດໄດ້ດຽວ ເອົາກະຕຸ້ນບໍ່? ຮະ? ເຮົາສາດໄດ້ສາມລູກ ເອົາກະຕຸ້ນບໍ່? ເມື່ອກີ້ນີ້ເຮົາສາດໄດ້ສາມລູກ ເຮົາສາດໄດ້ສາມລູກ. ແລ້ວເອົາຫຍັງກິນ? ໄດ້ສາມລູກ ໄດ້ອັນໜຶ່ງ ໄດ້ອັນໜຶ່ງ ໄດ້ ສອງ ໄດ້ສອງ. ຈຳເອົານ້ຳໄດ້ສອງ ຈຳກະຕຸ້ນໄດ້ຕົວໜຶ່ງ. ເທົ່າໃດ ເທົ່າໃດເອື້ອຍ? 60 ເນາະ. ເວົ້າຕາມຕົງໂລດ ບໍ່ໄດ້ເຄີຍຊັດໄດ໋ນີ້ກະ. ຮະ? ບໍ່ໄດ້ເຄີຍຊັດໄດ໋. ເຈົ້າເປັນບໍ່? ໂດຍ ຂອບໃຈຫຼາຍໆເດີ. ພໍແລ້ວ ດຽວໆໆ ພີ່ນ້ອງເອີຍເນາະ ຊັດພໍຄາຍຄຽດເນາະ ຄາຍເມື່ອຍ ຄາຍເມື່ອຍ ບໍ່ໄດ້ຄຽດດອກ ໄປແຕ່ວຽກ ໄປແຕ່ວຽກແຕ່ງານຫຼາຍເນາະ ໃຫ້ຜ່ອນຄາຍໜ້ອຍໜຶ່ງ. ໂດຍ ມາຫຼິ້ນບຸນບ້ານນ້ອງນ້ອຍພີ່ນ້ອງເນາະ ກໍເລີຍພາກັນເລາະເລີຍເນາະ ມາ ມາ ຮະ ນ້ອງນ້ອຍເພິ່ນໄດ້ ຊັດເອງໄດ້ບໍ່ນີ້ນະ? ແມ່ນ ຊັດເອງ. ປ້າ ເພິ່ນຊັດເອງເພິ່ນໝົດເລີຍ. ເກັ່ງອີ່ຫຼີນີ້ເນາະ ມືລ້ວນໆ. ບໍ່ຕາຍຊະ ຂ້ອຍກໍຊັດເອງ ຂ້ອຍກໍ ຂ້ອຍໄດ້ຊະ ຂ້ອຍໄດ້ແຕ່ໄມ້ຂ້ອຍນະ. ເຈົ້າເປັນຫຍັງກັບໄມ້ ຂ້ອຍຢາກຖາມໃຫ້ອານຸນກ່ອນຈັກໂຕ. ເອົາໄໝ ເອົາໄໝ ຍອມແຫຼະ ມັນຖືກ ມັນຖືກ ໃຫ້ນ້ອງນ້ອຍຊັດໃຫ້ໄປ. ຮະ? ໃຫ້ນ້ອງນ້ອຍຊັດໃຫ້ໄດ້ຈ້ະ. ເອົາກະຕຸ້ນຄືກັນຂ້ອຍກະ. ເອົາ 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 ເອົາກະຕຸ້ນຄືກັນ ເອົາກະຕຸ້ນຕົວໜຶ່ງ. ໄມ້ຫຼາຍເກີນໄປ. ຮະ? ເຈົ້າຄຽດໄມ້ຫຼາຍເກີນໄປ. ໃຫ້ນ້ອງນ້ອຍ ໃຫ້ນ້ອງນ້ອຍຊັດໃຫ້ ເອົາ ເອົາ ເຈົ້າໜ້າໄປໄວ້ໃສ? ບໍ່ ຖ້າວ່ານ້ອງນ້ອຍຊັດຂ້ອຍບໍ່ໄດ້ ຖືວ່າເປັນນຳດວງຂ້ອຍເອງ. ແມ່ນແລ້ວນະ. ເອົາ ແກ້ມື ແກ້ມື ເອົາ. ດຽວໆ ໃສ່ກັນເດ້ນີ້ເນາະ. ເຈົ້າເຮັດໃສ່ບໍ່ແທນນີ້. ໂອ້ຍ ໃສ່ເປັນເດ້ນີ້. ປ້າ ດວງຂ້ອຍດີເດ້ນະເນາະ. ປ້າໂທ້ ມ ຍອມ ຍອມ. ຖ້າຊິບໍ່ໄດ້ກາຕູນເນາະ ນ້ອງນ້ອຍເນາະ. ໂອ້ຍ ປາຕ້າກໍໄດ້ກາຕູນ ເອົາໄດ້ແຕ່ໄມ້. ຮຽບຮ້ອຍ ໃສ່ກ່ອນບາດນີ້ ໄປ. ບໍ່ ມາຍາວ ລາວມາບໍ່ມື້ນີ້ກະ? ມາຍາວເມືອແລ້ວ. ລາວສັດ ເພາະວ່າຢູ່ເຊໂນ ຢູ່ເມືອງ. ໂອ້ຍ ບໍ່ຍາວ ບໍ່ຕຽງຄືກັນ. ຍອມ ຍອມ ບໍ່ແຊນແລ້ວ ພີ່ນ້ອງເອີຍເນາະ. ບໍ່ແຊນ ໄປ ບໍ່ແຊນ ຍອມ ເມືອໄປ ຍົກທຸງຂາວເລີຍເນາະ. ໄປ ຂ້ອຍຢາກໄດ້ກາຕູນ. ເດ້ ຍິງປືນນີ້ ຂ້ອຍຍັງບໍ່ເຄີຍເຈົ້າຍິງປືນ. ບໍ່ ຍອມເລີຍ. ໄປ ພີ່ນ້ອງເອີຍເນາະ ມີແຕ່ທາງບໍ່ແຊນຈະຂໍຕົວຈົບຄລິບໄວ້ສ່ຳນີ້ເດີ ພີ່ນ້ອງເດີເນາະ. ມື້ນີ້ກະບໍ່ມີຫຍັງ ມາລໍບຸນບ້ານນ້ອງນ້ອຍເນາະ ພີ່ນ້ອງເອີຍ. ກະຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີເນາະ ຖ້າວ່າພາກັນຄະນຶກຄະນອງຫຼາຍ ກະເພາະວ່າປ່ຽນບັນຍາກາດແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກະບໍ່ໃຫ້ຄຽດ ຜ່ອນຄາຍແດ່ໜ້ອຍໜຶ່ງ ໃຫ້ຍິ້ມໃຫ້ຫົວແດ່ໜ້ອຍໜຶ່ງເນາະ ວ່າຕາເນາະ. ໃຫ້ຍິ້ມໃຫ້ຫົວແດ່ໜ້ອຍໜຶ່ງເນາະ. ໂດຍ ໂດຍ ປ່ຽນບັນຍາກາດໃໝ່ ພີ່ນ້ອງເອີຍ. ເບິ່ງບັນຍາກາດແບບນີ້ເດ້. ໂດຍ ໂດຍ ອັນນີ້ເຮົາມາເຫັນ ມາລໍແຫຼະ ມາຄືໃຊ່ແຕ່ມາຄາວບ້ານເຮົາຕະກີ້ເນາະ. ບ້ານເຮົາກໍຍັງມີແບບນີ້ຄືກັນ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງ ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ.